ຂອບໃຈຜູ້ໃຫຍ່ໃຈບຸນທຸກທ່ານ ທີ່ຊ່ວຍເຫຼືອຫຼານທຸກຄົນ. ຂໍໃຫ້ທຸກຄົນຢູ່ເຢັນເປັນສຸກ. ຢູ່ກັບໃຜ ລະຫວ່າງກັບແມ່ ແລ້ວກະແມ່ເຖົ້າ? ທັງສອງ. ທັງສອງເລີຍ? ໂດຍ. ແບບວ່າຢູ່ນຳໃຜກໍໄດ້. ໂດຍ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າເນາະ. ຄລິບນີ້ກະບ່າວຕູນຊິໄປຫານ້ອງວຽງແກ້ວພີ່ນ້ອງເອີຍ ເພາະວ່າມີອັນນ້ອງຮັກຂອງບ່າວຕູນເອງນະ ເພິ່ນເຫັນຄລິບຂອງທີມງານພີ່ນ້ອງເອີຍ ເພິ່ນເຫັນຄລິບຂອງທີມງານ ແລ້ວກະເພິ່ນອີ່ຕົນນ້ອງວຽງແກ້ວ ແຕ່ວ່າບ່າວຕູນຍັງບໍ່ເຄີຍຖ່າຍຈັກເທື່ອເນາະ ແຕ່ວ່າເພິ່ນເຫັນຄລິບຂອງທີມງານ ແລ້ວກະເພິ່ນເຫັນນ້ອງວຽງແກ້ວຫັ້ນ ນ້ອງວຽງແກ້ວຜູ້ທີ່ບໍ່ມີພໍ່ພີ່ນ້ອງເນາະ ບໍ່ມີແມ່ ມີແມ່ແຕ່ວ່າແມ່ໄປເອົາຄອບຄົວໃໝ່ພີ່ນ້ອງເອີຍ ພໍ່ກະເສຍຊີວິດຕັ້ງແຕ່ນ້ອຍພີ່ນ້ອງເນາະ. ພໍດີທາງນ້ອງຮັກຂອງບ່າວຕູນຫັ້ນກະເຫັນຄລິບນຳທີມງານ ຕິດຕໍ່ຫາທີມງານແລ້ວ ແຕ່ວ່າຕິດຕໍ່ບໍ່ໄດ້ ກະເລີຍຕິດຕໍ່ຫາບ່າວຕູນພີ່ນ້ອງເອີຍ ເພິ່ນກະໂອນເງິນຈຳນວນໜຶ່ງພີ່ນ້ອງ ກະພໍໄດ້ຊື້ອັນເຂົ້າໜົມເຂົ້າຕົ້ມໃຫ້ນ້ອງເພິ່ນ. ໂອເຄ ເປັນຈັ່ງໃດລະກະບ່າວຕູນຊິໄປຫາທາງນ້ອງເພິ່ນເລີຍ ບໍ່ຮູ້ວ່ານ້ອງເຮັດຫຍັງຢູ່ຕອນນີ້ ກະຊິແມ່ນຢູ່ໃນເຮືອນ. ໂອເຄ ໄປຫານ້ອງເພິ່ນເລີຍ. ຕອນນີ້ກະຢູ່ໜ້າເຮືອນຂອງນ້ອງພີ່ນ້ອງ ນີ້ ໂອເຄ ໄປຫາທາງນ້ອງເລີຍ. ເນາະ ພີ່ນ້ອງເອີຍເນາະ ສະບາຍດີເດີ ສະບາຍດີເດີ ສະບາຍດີເດີ. ນີ້ບໍ່ແມ່ ແມ່ເຖົ້າບໍ່? ໂດຍ. ແມ່ເຖົ້າຂອງວຽງແກ້ວ. ໂດຍ. ວຽງແກ້ວຢູ່ບໍ່? ລາວເສຍຫຍ້າຜັກຫັ້ນ. ອໍ ເສຍຫຍ້າຢູ່ຫຼັງບ້ານພຸ້ນບໍ່? ຫຼັງບ້ານ. ໂອເຄ ທຸກຄົນ ດຽວຊິໄປຫານ້ອງວຽງແກ້ວຢູ່ຫຼັງບ້ານ ໄປກ່ອນເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ເຂົ້າທາງໃດນີ້? ທາງນັ້ນ. ທາງນີ້ກໍໄດ້ເນາະ. ອໍ ພຸ້ນ ພີ່ນ້ອງເອີຍ. ເອົ້າ ແຕກເລີຍພີ່ນ້ອງ ແຕກເລີຍ ແຕກເລີຍ. ປາດໂທ້ ປາດໂທ້ ພີ່ນ້ອງເອີຍ ນ້ອງວຽງແກ້ວພີ່ນ້ອງ ບ່າວຕູນກໍບໍ່ເຄີຍມາຫາຈັກເທື່ອພີ່ນ້ອງເນາະ ແຕ່ວ່າຊິຖາມນ້ອງ ນ້ອງຮູ້ຢູ່ບໍ່? ນີ້ ກຳລັງເສຍຫຍ້າຢູ່ ຄືດຸຄືໝັ່ນແທ້ຫວາ ພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ. ໂອ້ ເນາະ ປະໂທ້ ຮູ້ເນາະ ເສຍຫຍ້າເນາະ. ພີ່ນ້ອງເອີຍ ບໍ່ທຳມະດາເດ້. ເອົາ ໃສ່ໄມກ່ອນ ເອົາ ຂໍອະນຸຍາດເດີ. ປາດໂທ້ ພີ່ນ້ອງເອີຍເນາະ. ນ້ອງເສຍຫຍ້າຢູ່ພີ່ນ້ອງ. ພີ່ນ້ອງເນາະ ເຮັດແບບນີ້ປະຈຳບໍ່? ໂດຍ. ນີ້ ມື້ກີ້ນີ້ນ້າບ່າວມາຫານີ້ ຫຼານບໍ່ຢູ່ ຫຼານໄປໃສ? ໄປເສຍຫຍ້າ. ເສຍຫຍ້າຄືກັນ? ໂດຍ. ເອີ ເນາະ ພີ່ນ້ອງ ກໍຄືບ່າວຕູນມາຫາທາງອີ່ຫຼ້ານີ້ ແລະອີ່ຫຼ້າບໍ່ຢູ່ເນາະ ອີ່ຫຼ້າເພິ່ນໄປເສຍຫຍ້າສວນກັບອັນນ້າສາວເນາະ. ປະເດັນທາງແມ່ເຖົ້າລາວເພິ່ນກະ ຄືລາວເຫັນທີມງານເຮົາມາ ລາວກໍບໍ່ຢາກໃຫ້ເຮົາເສຍທ່ຽວນະ ເອີ້ນວ່າກະເທີນເຮົາມານະ. ໂທຫາທາງນ້າສາວຫັ້ນ ບອກນ້າສາວພາລາວມາ. ເນາະ ນີ້ກໍຄືຫຼານຂອງນ້ອງເດີມ. ຮູ້ຈັກນ້ອງເດີມບໍ່? ຮູ້. ເອີ ພີ່ນ້ອງ ນີ້ກໍຄືຫຼານຂອງນ້ອງເດີມ ຜູ້ທີ່ນ້ອງເດີມເຄີຍມາຢູ່ມາອາໄສຢູ່ນີ້. ນ້ອງເດີມບໍ່ໄດ້ຢູ່ນີ້ບໍ່? ບໍ່. ເມືອບ້ານແລ້ວເນາະ? ໂດຍ. ເນາະ ນ້ອງມີຊື່ວ່າຈັ່ງໃດ? ວຽງແກ້ວ. ຄຽງແກ້ວ ຫຼື ວຽງແກ້ວ? ວຽງ. ນ້ອງຊື່ວ່າວຽງແກ້ວເນາະ? ໂດຍ. ໄດ້ຈັກປີແລ້ວ? 10. 10 ປີ. ໂດຍ. ອໍ ຍັງຮຽນບໍ່? ຍັງ. ອໍ ຮຽນຫ້ອງໃດລະ? ປ. ປ.4 ປ.4 ໂດຍ. ບັດປີໜ້າເດ ປີຊິມານີ້? ບໍ່ຮູ້ຄືກັນ. ບໍ່ ປີຊິມານີ້ເຂົ້າຫ້ອງຫຍັງ ປ.5 ບໍ່? ປີແລ້ວນີ້ ຫ້ອງຫຍັງປີແລ້ວນີ້? ປ.4 ປ.4 ສະແດງວ່າປີຊິມານີ້ ປ.5 ເນາະ ພີ່ນ້ອງເນາະ ຊີວິດກໍເປັນແບບນີ້ແຫຼະ ກະພໍ່ແມ່ເປັນຊາວໄຮ່ຊາວສວນ ລູກກໍເປັນຈັ່ງຊັ້ນ. ເສຍຫຍ້າສວນຜັກ ພີ່ນ້ອງ ກໍມີຫຼາຍຊະນິດເພິ່ນປູກຢູ່ນີ້ ພີ່ນ້ອງເນາະ ນີ້ ຜັກອີ່ຄູ ກໍຄືສວນຫຼັງບ້ານນັ້ນແຫຼະ ພີ່ນ້ອງ. ຜັກຜູ້ໃດນີ້ ໃຜປູກຜັກແດ່? ແມ່ເຖົ້າ. ແມ່ເຖົ້າປູກບໍ່? ໂດຍ. ແມ່ເຖົ້າປູກ ກໍຄືຜັກຫຼັງບ້ານ ພີ່ນ້ອງເນາະ. ເຈົ້າຄືດຸແທ້ ມາແຕ່ເສຍຫຍ້າ ມາບ້ານກໍເສຍຫຍ້າອີກບໍ່? ຢາກເສຍ. ຢາກເສຍ? ໂດຍ. ຄືແບບວ່າຢູ່ຊື່ໆບໍ່ເປັນ? ເປັນແຕ່ວ່າ ເປັນແຕ່ວ່າຢາກເສຍ? ໂດຍ. ເອົາ ພີ່ນ້ອງເອີຍເນາະ ຄືນ້ອງນີ້ກະທາງທີມງານເຮົາເຄີຍມາຖ່າຍ ບ່າວຕຽງທອງ ບ່າວອານົງ ບ່າວເຈັບເຄີຍຖ່າຍແລ້ວ ພີ່ນ້ອງເນາະ ແຕ່ວ່າບ່າວຕູນຍັງບໍ່ເຄີຍຖ່າຍ ພີ່ນ້ອງເອີຍ. ມາເທື່ອແລກນີ້ ຫຼານຮູ້ຈັກນ້າບ່າວບໍ່? ນີ້ນ້າບ່າວຮູ້ບໍ່? ບໍ່. ບໍ່ຮູ້ນ້າບ່າວນີ້? ບໍ່. ບໍ່ຮູ້ຊື່ນ້າບ່າວນີ້? ບໍ່. ໂອ້ ຕາຍແລ້ວ ບໍ່ເຄີຍເຫັນບໍ່? ເຄີຍ. ເຄີຍເຫັນແຕ່ບໍ່ຮູ້? ໂດຍ. ຕາຍ ຕາຍ ພີ່ນ້ອງເອີຍ ນ້ອງບໍ່ຮູ້ນ້າບ່າວນະ. ບໍ່ເປັນຫຍັງ ບໍ່ເປັນຫຍັງ ນ້າບ່າວມີແຕ່ວ່າບ່າວຕູນເດີ. ໂດຍ. ບ່າວຕູນ. ນະ ພີ່ນ້ອງເອີຍ ເມື່ອຍບໍ່? ເມື່ອຍ. ເມື່ອຍຄືເຮັດຊັ້ນ ຄັນເມື່ອຍຄືບໍ່ພັກຜ່ອນ? ຮະ? ຢ້ານຫຍ້າມັນຊິຂຶ້ນແຮງບໍ່? ໂດຍ. ອໍ ພີ່ນ້ອງເອີຍ ຄືວ່າດຸແທ້ເນາະ ເນາະ ເອົາ ພັກກ່ອນ ພັກກ່ອນ ອ້າຍມີເລື່ອງຊິຖາມໜ້ອຍໜຶ່ງ. ມານັ່ງນີ້ກໍໄດ້ ນີ້ໆ ມານັ່ງນີ້ກໍໄດ້ ນັ່ງຫັ້ນແຫຼະ ເອີ ນັ່ງນີ້ກໍໄດ້ ເອີ ນັ່ງຫັ້ນແຫຼະ ມັນຊິຢຽບຜັກ ເນາະ. ອັນນີ້ເຂົາເອີ້ນວ່າຫຍັງຫັ້ນ? ຕອນນ້ອງຈັບຫັ້ນ ເຂົາເອີ້ນວ່າຫຍັງ? ນີ້ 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 ເຫຼັກນີ້. ບໍ່ຮູ້ຄືກັນ. ຮະ? ດັນບໍ່ຮູ້ພາສາລາວ. ບໍ່ຮູ້ພາສາລາວ? ໂດຍ. ພາສາເຮົາເດ? ອະນວດ. ອະນວດ. ໂດຍ. ພາສາລາວນີ້ ເຫຼັກແຫວກເດີ. ໂດຍ. ຈື່ເດີ ເຫຼັກແຫວກ. ໃສ່ລອງເວົ້າເບິ່ງ ເຫຼັກແຫວກ. ເຫຼັກແຫວກ. ເຫຼັກແຫວກ ຈື່ເດີ ເວລາເຂົາຖາມນີ້ ນີ້ແມ່ນຫຍັງ? ອັນນີ້ເຫຼັກແຫວກ. ເຫຼັກແຫວກໄວ້ເສຍຫຍ້າ ພີ່ນ້ອງເອີຍເນາະ. ໃຜສອນເຈົ້າອັນເຮັດວຽກ? ແມ່ເຖົ້າ ຜູ້ໃຫຍ່. ອໍ ແມ່ເຖົ້າ ແລ້ວກໍຜູ້ໃຫຍ່ເພິ່ນມາສອນເນາະ. ໂດຍ. ເລີ່ມເຮັດວຽກຕັ້ງແຕ່ອາຍຸຈັກປີ? 7 ປີ. ຕັ້ງແຕ່ 7 ປີພຸ້ນນະ? ໂດຍ. ປາດໂທ້ ພີ່ນ້ອງເອີຍ 7 ປີ ເຮັດວຽກ 7 ປີ ຍັງນ້ອຍເດ້ 7 ປີ. ປີນີ້ກໍ 10 ປີ ຮຽນຫ້ອງ ປ.5 ຈົນວ່າ 11 ປີ ຮຽນ ມ. ເອີຍ ຈົນວ່າ 11 ປີ ຮຽນ ປ.5 12 13 ກໍ ມ.1 ພີ່ນ້ອງເອີຍເນາະ. ຂອງນ້ອງດຸ ພີ່ນ້ອງເອີຍ. ບ່າວຕູນບອກໃຫ້ພັກ ບໍ່ພັກເນາະ ຍັງເຮັດຕໍ່ອີກ. ຄືວ່າດຸແທ້ເນາະ. ກິນເຂົ້າແລ້ວບໍ່? ກິນເຂົ້າທ່ຽງແລ້ວບໍ່? ແລ້ວ. ກິນແລ້ວເນາະ. ໄດ້ຫຍັງກິນ? ກິນແຈ່ວ. ກິນແຈ່ວ. ໂດຍ. ກິນຢູ່ເຮືອນຢູ່ສວນພຸ້ນບໍ່? ໂດຍ. ແປັບໜຶ່ງກ່ອນ ດຽວນ້າບ່າວເບິ່ງ ຮຸ່ງບໍ່? ເອີ ຮຸ່ງຢູ່. ນ້າບ່າວບອກວ່າຈັ່ງໃດເມື່ອກີ້ນີ້? ອີຫຍັງ? ນ້າບ່າວບອກວ່າຈັ່ງໃດເມື່ອກີ້? ພັກຜ່ອນກ່ອນ ຢ່າຟ້າວເຮັດ. ເອີ ພັກຜ່ອນກ່ອນ. ພີ່ນ້ອງກັນເນາະ. ກະນ້າບ່າວກະຮູ້ຢູ່ ເຄີຍເຫັນຄລິບ ແລ້ວກະມານຳທີມງານເຫັນຢູ່ທາງນ້ອງ ຄືແບບຊີວິດນ້ອງ ຄືແບບຢູ່ນຳແມ່ເຖົ້າ ແລ້ວກະຢູ່ນີ້ກະນຳນ້າບ່າວນ້າສາວແມ່ນບໍ່? ໂດຍ. ແມ່ນ້ອງເດໄປໃສ? ແມ່ ໄປເອົາຜົວ. ເອົາຜົວໃໝ່? ໂດຍ. ດົນແລ້ວບໍ່? ດົນ. ເຄີຍເຫັນໜ້າແມ່ບໍ່? ເຄີຍ. ແມ່ໄດ້ມາຢາມບໍ່? ບໍ່. ບໍ່ເຄີຍມາຢາມບໍ່? ບໍ່. ແລ້ວຫຼານເດ ເຄີຍໄປຫາແມ່ບໍ່? ບໍ່. ຮູ້ບໍ່ແມ່ຂອງຫຼານຢູ່ໃສ? ບໍ່ຮູ້. ບໍ່ຮູ້ເນາະ. ຮັກແມ່ບໍ່? ຮັກ. ຮັກເນາະ. ຄິດຮອດບໍ່? ຄິດຮອດ. ຢາກໄປຫາແມ່ບໍ່? ຢາກ. ອ່ະ ພີ່ນ້ອງເອີຍ ຂະໜາດບ່າວຕູນບອກໃຫ້ນັ່ງຊື່ໆ ຍັງແບບ ໂອ້ຍ ຕີນມືນີ້ຄືແບບຕັ້ງຢາກເຮັດ ຕັ້ງຢາກເຮັດບໍ່ນີ້? ໂດຍ. ພີ່ນ້ອງເອີຍ ແລ້ວພໍ່ຂອງຫຼານເດໄປໃສ? ເພິ່ນຕາຍແລ້ວ. ຕາຍ? ໂດຍ. ເສຍແລ້ວ. ເສຍໄດ້ຈັກປີແລ້ວ? ບໍ່ຮູ້ຄືກັນ. ເຄີຍເຫັນໜ້າພໍ່ບໍ່? ບໍ່. ສະແດງວ່າຕອນພໍ່ຕາຍນີ້ ເຮົານັ້ນຍັງນ້ອຍ ໆ. ໂດຍ. ພໍ່ນີ້ວ່າມີຊື່ວ່າຈັ່ງໃດ? ເຂົາໄດ້ບອກຢູ່ບໍ່? ບໍ່. ແມ່ເດ? ອາອຶງ. ຊື່ອາອຶງ. ໂດຍ. ຄັນເຫັນໜ້າແມ່ຕອນນີ້ນີ້ ດີໃຈບໍ່ ສົມມຸດເຫັນ? ດີໃຈ. ກະກອດບໍ່? ຄັນໃຫ້ກອດນີ້ກະກອດບໍ່? ກະ. ພີ່ນ້ອງເນາະ ຮູ້ສຶກຈັ່ງໃດທີ່ແບບວ່າເຮົາບໍ່ມີພໍ່ບໍ່ມີແມ່? ບໍ່ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ແບບເຮົາບໍ່ມີພໍ່ບໍ່ມີແມ່ນີ້ ບໍ່ໄດ້ຮູ້ສຶກແບບເຫງົາບໍ່? ຮູ້ສຶກ. ຮູ້ສຶກເຫງົາເນາະ. ໂດຍ. ເຄີຍແບບວ່າຝັນເຫັນພໍ່ແມ່ບໍ່? ເຄີຍ. ເຄີຍ. ແລະເຄີຍເຫັນຮູບພໍ່ແມ່ບໍ່? ແມ່ບໍ່ເຄີຍເຫັນຮູບ ແຕ່ພໍ່. ໃນຄວາມຝັນນັ້ນຄືກັນບໍ່ກັບໃນຮູບ? ບໍ່. ບໍ່ຄືກັນເນາະ. ບໍ່. ພີ່ນ້ອງເນາະ. ນ້າບ່າວກະມາຊື່ໆເດີ ບໍ່ໄດ້ມີຫຍັງ. ພີ່ນ້ອງເນາະ ຄືນ້ອງອັນວຽງແກ້ວ ຜູ້ທີ່ອັນນ່າ ພໍ່ຕາຍຈາກຕັ້ງແຕ່ນ້ອຍໆ ພີ່ນ້ອງເນາະ ກໍຍັງບໍ່ທັນໄດ້ເຫັນເພິ່ນແຫຼະພີ່ນ້ອງ. ແລ້ວກະແມ່ກະໄປເອົາຜົວໃໝ່ພີ່ນ້ອງເນາະ. ຮູ້ຈັກບໍ່ ແມ່ນຄົນບ້ານໃດແມ່? ບ້ານດອນຊາ. ອໍ ແມ່ຄົນບ້ານດອນຊາ. ໂດຍ. ນະ ແມ່ຄົນບ້ານດອນຊາ ພໍ່ນີ້ຄົນບ້ານທົ່ງຫວາຍ. ເອີ ເນາະ ເອົາກັນກະ ທາງພໍ່ກໍຕາຍຈາກກ່ອນເນາະ ກໍພໍດີມີທາງນ້ອງວຽງແກ້ວນີ້ ພີ່ນ້ອງເນາະ. ຖ້າສົມມຸດແມ່ມາແລ້ວ ແມ່ຢາກໃຫ້ຫຼານນັ້ນໄປຢູ່ນຳແມ່ ຫຼານຊິໄປບໍ່? ບໍ່ຮູ້ຄືກັນ. ຕອນນີ້ນີ້ຫຼານຢາກຢູ່ກັບໃຜ ລະຫວ່າງກັບແມ່ ແລ້ວກະແມ່ເຖົ້າ? ທັງສອງ. ທັງສອງເລີຍ? ໂດຍ. ແບບວ່າຢູ່ນຳໃຜກໍໄດ້. ໂດຍ. ພີ່ນ້ອງເນາະ ບໍ່ເຄີຍເຫັນໜ້າແມ່. ເນາະ ກິນເຂົ້າແລ້ວບໍ່? ກິນເຂົ້າແລ້ວ. ກິນເຂົ້າແລ້ວເນາະ. ໂດຍ ຖາມແລ້ວເນາະ. ຕອນແລງເດ້ ມີຫຍັງກິນບໍ່ຕອນແລງ? ກິນ ກິນຜັກ. ອໍ ກິນຜັກ. ໂດຍ. ກໍແມ່ນແລ້ວເນາະ ໜ້າເຮືອນນີ້ມີແຕ່ຜັກ. ນີ້ເບິດແລ້ວຜັກອັນນີ້ ຮູ້ບໍ່ເຂົາເອີ້ນຜັກຫຍັງນີ້? ຜັກສະຫຼັດ. ເກັ່ງຫຼາຍ ເກັ່ງຫຼາຍ ນີ້ຜັກສະຫຼັດ. ເນາະ ພີ່ນ້ອງເນາະ ໄປຢູ່ເທິງເຮືອນໄປ ພານ້າບ່າວໄປຢູ່ເທິງເຮືອນແດ່ ໄປ ພີ່ນ້ອງເນາະ. ຮູ້ສຶກວ່າມັນຢາກເມື່ອຍແດ່ຢູ່ນີ້ພີ່ນ້ອງເອີຍ. ໄປຢູ່ເທິງເຮືອນກ່ອນພີ່ນ້ອງເອີຍ ທາງຫຼັງເຮືອນຂອງນ້ອງ. ປາດໂທ້ ນີ້ພີ່ນ້ອງເນາະ ແຕ່ບັນຍາກາດປະມານນີ້ພີ່ນ້ອງ ທາງເຮືອນຂອງນ້ອງກະ ຜູ້ດຸຜູ້ໝັ່ນແທ້ເນາະ ເກັບນັ້ນເກັບນີ້ຢູ່ພີ່ນ້ອງເນາະ. ຊິເຮັດຫຍັງຫັ້ນ? ຊິລ້າງ ຊິລ້າງອີ່ຫຍັງເກາະ? ລ້າງມື. ນີ້ກໍຊິລ້າງ ຊິລ້າງ ຊິລ້າງຖ້ວຍ. ໂດຍ. ບໍ່? ໂດຍ. ເນາະ. ພີ່ນ້ອງເນາະ ກະມານັ່ງເທິງເຮືອນ. ນ້ອງຢາກກິນຫຍັງຕອນນີ້? ແລັກຕາຊອຍ. ອ້າວ ເປັນຫຍັງຄືຢາກກິນແລັກຕາຊອຍ? ບໍ່ເຄີຍກິນບໍ່? ເຄີຍ. ເຄີຍ. ໂດຍ. ແລ້ວເປັນຫຍັງຄືຢາກກິນ? ເມື່ອຍ. ອໍ ເມື່ອຍ. ໂດຍ. ເຮັດວຽກເມື່ອຍກະຮູ້ສຶກຢາກກິນແລັກຕາຊອຍ. ໂດຍ. ປາດໂທ້ ພີ່ນ້ອງເນາະ ຢາກກິນແລັກຕາຊອຍ. ຄັນຊັ້ນນີ້ຖ້າເດີ. ໂດຍ. ໃຫ້ນ້າບ່າວໄປເອົາກ່ອນ ຖ້າຢູ່ນີ້ກ່ອນເດີ. ໂດຍ. ໂອເຄເນາະ ພີ່ນ້ອງເອີຍ ກະຊິຍ່າງໄປເອົາອັນເຄື່ອງບ່າວຕູນເມື່ອກີ້ນີ້ ຊິເອົາໄປໃຫ້ນ້ອງ ພີ່ນ້ອງເອີຍເນາະ. ເອີ ພີ່ນ້ອງເອີຍ ກະບ່າວຕູນໄປເອົາແລ້ວນະ ເຄື່ອງສຳລັບໃຫ້ນ້ອງ. ເຮັດຫຍັງ? ເອົາ ນັ່ງກ່ອນ ນັ່ງກ່ອນ. ເອີ ນັ່ງ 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 ເອີ ນັ່ງກ່ອນ. ເອົາ ຫຼານມານັ່ງນີ້ ດຽວນ້າບ່າວນັ່ງຫັ້ນ ເພາະວ່າແສງມັນສະທ້ອນ. ພີ່ນ້ອງເນາະ ນີ້ ແລັກຕາຊອຍ ແກະເລີຍ ແກະກິນເລີຍ. ແກະເລີຍ ເບິ່ງ ນ້າບ່າວແກະໃຫ້ ມາ ໄດ້ບໍ່? ແກະເລີຍ ແກະກິນເລີຍ. ພີ່ນ້ອງເອີຍ ກິນເລີຍ ດູດເລີຍ ດູດແຮງໆເລີຍ. ແຊບບໍ່? ແຊບ. ນະ ອັນນີ້ແມ່ນຂອງອັນນ່າ ຜູ້ໃຫຍ່ເດີ ເພິ່ນຊື້ມາໃຫ້ ເພິ່ນເຫັນຫຼານນຳຄລິບຂອງບ່າວເຈັບ ບ່າວຕິງທອງ ເພິ່ນເຫັນຫຼານໄຫ້. ເປັນຫຍັງຈຶ່ງໄຫ້ມື້ນັ້ນ? ຄິດຮອດພໍ່. ຄິດຮອດພໍ່ຈຶ່ງໄຫ້ເນາະ. ໂດຍ. ຕອນນີ້ກໍຄິດຮອດບໍ່? ຄິດຮອດ. ຢາກເວົ້າຫຍັງໃຫ້ພໍ່? ຢາກເວົ້າໃຫ້ພໍ່ວ່າຄິດຮອດ. ຄິດຮອດແຮງບໍ່? ແຮງ. ຕັ້ງໆບໍ່ເຄີຍເຫັນໜ້າພໍ່ ແຕ່ວ່າຄິດຮອດ. ຢາກກອດພໍ່ບໍ່? ຢາກ. ຢາກກອດເນາະ. ໂດຍ. ໄດ້ ຢ່າຄິດຫຼາຍເດີ. ໂດຍ. ເຂົາໄປແລ້ວກໍໄປສະບາຍແລ້ວ ແລະ ຫຼານຍັງຢູ່ກະຂໍແຕ່ໃຫຍ່ມາເປັນຄົນດີຂອງພໍ່ແມ່ ຄົນດີຂອງພໍ່ເຖົ້າແມ່ເຖົ້າ ນ້າບ່າວນ້າສາວ ເປັນຄົນດີຂອງສັງຄົມເດີ. ໂດຍ. ບໍ່ໃຫ້ເປັນຄົນແບບວ່າເກເລ ເອີ້ນວ່າເກເລ ຂີ້ດື້ ແມ່ນບໍ່? ໂດຍ. ເປັນຜູ້ຮູ້ຂອງສັງຄົມຂອງພໍ່ແມ່ເດີ. ໂດຍ. ທາງພໍ່ກໍຈາກໄປແລ້ວ ກໍໃຫ້ເພິ່ນໄປສະບາຍ. ເອີ້ນວ່າ ກະບໍ່ຕ້ອງຄິດຫຼາຍນຳຄົນທີ່ຈາກໄປ ແຕ່ວ່າຈົ່ງເອົາໃຈໃສ່ກັບຄົນທີ່ຍັງຢູ່ ກໍຄືແມ່ເຖົ້າ ນ້າບ່າວນ້າສາວ ຄົນອ້ອມຂ້າງນັ້ນແຫຼະເດີ. ຢ່າຄິດຫຼາຍເດີ. ໂດຍ. ກິນ ກິນຫັ້ນ. ຄັນນ້າບ່າວເມືອແນ່ ຫຼານຊິເຮັດຫຍັງຕໍ່? ຊິໜຶ້ງເຂົ້າ. ຊິໜຶ້ງເຂົ້າບໍ່? ໂດຍ. ຄັນຊັ້ນນ້າບ່າວກໍຊິບໍ່ລົບກວນລະເດີ. ນ້າບ່າວຊິກັບກ່ອນ. ຕອນກິນບໍ່ຕ້ອງເວົ້າກໍໄດ້. ນ້ອງຍິ້ມເນາະ ຍິ້ມເປັນຕາຮັກເດ້ເວລາຍິ້ມ. ພີ່ນ້ອງເນາະ ຂອບອົກຂອບໃຈເປັນບໍ່? ເປັນ. ເອົາ ຂອບອົກຂອບໃຈ ເອົາ ແລ້ວກໍອວຍພອນໃຫ້ເພິ່ນເດີ. ໂດຍ ປະນົມມື. ເອົາ ນັ່ງ. ຂອບອົກຂອບໃຈ ເປັນບໍ່? ຂອບອົກຂອບໃຈແນວໃດຢູ່ຊ່ອງອ້າຍບ່າວຕຽງທອງ? ເວົ້າແນວນັ້ນເລີຍ. ເອົາ. ຂອບໃຈຜູ້ໃຫຍ່ໃຈບຸນທຸກທ່ານ ທີ່ຊ່ວຍເຫຼືອຫຼານທຸກຄົນ. ຂໍໃຫ້ທຸກຄົນຢູ່ເຢັນເປັນສຸກ ຂໍໃຫ້ຄວາມໄຂ້ຢ່າມີ ຄວາມດີຢ່າມາ. ແນວນີ້ເດີ. ເອົາ ເວົ້າຕາມນ້າບ່າວເວົ້າ. ໂດຍ. ຂອບອົກຂອບໃຈເດີ. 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 ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ແລະ FC ທຸກທ່ານ ທີ່ ທີ່ເອັນດູ ແລະ ເມດຕາ ເອັນດູ ແລະ ເອັນດູ ເມດຕາ ເມດຕາ ສົງສານ ສົງສານ ຫຼານ ຫຼານ. ຂໍໃຫ້ FC ແລະ ກໍຜູ້ໃຫຍ່ໃຈບຸນ ຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ໄດ້ສິ່ງນັ້ນເດີ ກໍຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ສາທຸ. ຈື່ເດີ. ແຕ່ວ່ານ້າບ່າວຊິກັບກ່ອນເດີ. ໂດຍ. ອັນນີ້ແມ່ນຂອງອັນນ່າ ໝູ່ຂອງນ້າບ່າວ ບໍ່ແມ່ນໝູ່ນ້ອງ ນ້ອງຮັກ ນ້ອງຮັກຂອງນ້າບ່າວ ລາວເຫັນຄລິບນ້ອງ ຄລິບຫຼານຫັ້ນ ນຳບ່າວເຈັບ ນຳບ່າວຕຽງທອງ ເພິ່ນເຫັນຫຼານໄຫ້ຫັ້ນແຫຼະ ໄຫ້ ໄຫ້ຫັ້ນແຫຼະ ເພິ່ນກໍເລີຍອີ່ຕົນ ອີ່ຕົນນັ້ນລະ ເພິ່ນກໍເລີຍນະ ຕິດຕໍ່ຫາທາງນ້າບ່າວ ນ້າບ່າວເພິ່ນກໍເລີຍໂອນເງິນມາໃຫ້ຈຳນວນໜຶ່ງ ເພິ່ນໂອນເງິນໃຫ້ຈຳນວນໜຶ່ງ ບອກໃຫ້ໄປຫາຫຼານແດ່ ຊື້ຫຍັງກໍໄດ້ ຊື້ຫຍັງກໍໄດ້ ເອົາເປັນເງິນສົດກໍໄດ້ ຫຼືເອົາເປັນແບບວ່າຊື້ຂອງກິນຂອງຢາກກໍໄດ້ເນາະ. ບ່າວຕູນກໍເລີຍໄດ້ຊື້ອັນນີ້ພີ່ນ້ອງເອີຍ ກະຄ້າຍໆຄືແບບ ກະມັນເປັນຖົງຢາງຊີບພີ່ນ້ອງ ມັນມີສະບອກສະບູ ມີນະ ມີຫຍັງແຫຼະ ມີເກືອ ເປັນນົວ ມີປາແດກ ປາປ໋ອງ ມີຫຍັງແຫຼະ ກໍຄືເຮົາເຮັດທີ່ຜ່ານມາພີ່ນ້ອງເອີຍ. ບ່າວຕູນກໍເລີຍໄດ້ຊື້ອັນນີ້ມາໃຫ້ ມາຝາກນ້ອງ. ນ້າບ່າວກັບກ່ອນເດີ. ໂດຍ. ເອົາ ຕົວນີ້ກໍເກັບມ້ຽນ ກະໄວ້ກິນ ແມ່ນບໍ່? ໂດຍ. ກະໄວ້ແບ່ງກິນນ້າບ່າວນ້າສາວຢູ່ເຮືອນອັນນີ້ເດີ. ໂດຍ. ນີ້ພວກມີຫຍັງ ພວກອັນ ປາດອກປາແດກເດີ. ໂດຍ. ນ້າບ່າວກັບກ່ອນ. ໂດຍ. ກັບໄປໄດ້ນີ້. ໂດຍ. ກັບກ່ອນໄດ້ນີ້. ໂດຍ ເດີນທາງປອດໄພເດີ. ໂດຍ ກັບກ່ອນຊັ້ນ. ໂດຍ. ບາຍບາຍ. ບາຍບາຍ ເດີ. ເອົາ ເຮັດວຽກຫຼານຊະ ອາດຊິ ນ້າບ່າວກັບກ່ອນເດີ. ໂດຍ. ໂດຍ ໂດຍ ໂດຍ. ໂອເຄ ທຸກຄົນ ກະຮຽບຮ້ອຍເນາະ ໄປຫາທາງນ້ອງຍິງແກ້ວ ພີ່ນ້ອງເອີຍ. ບ່າວຕູນກໍບໍ່ຢາກເວົ້າຫຍັງຫຼາຍ ເຫັນນ້ອງຊິເສົ້າແລ້ວ ພີ່ນ້ອງເນາະ ກະບໍ່ຢາກເວົ້າ ແບບວ່າບໍ່ຢາກເວົ້າ ບໍ່ຢາກຈີ່ປົມນ້ອງຫຼາຍ ພີ່ນ້ອງເອີຍ. ເວົ້າຫຼາຍນ້ອງກໍໄຫ້ ບ່າວຕູນກໍຊິໄຫ້ນຳ ພີ່ນ້ອງເນາະ. ກໍເຂົ້າໃຈຄວາມຮູ້ສຶກ ພີ່ນ້ອງ ກໍຄືທີ່ເຫັນໃນຄລິບຂອງບ່າວຕິງທອງບໍ່ ກໍລາວໄຫ້ ຄັນບ່າວຕູນຊິໄປຖາມອີກຕົວເກົ່ານີ້ ກໍລາວຊິໄຫ້ອີກອີ່ຕົນ ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຂອບອົກຂອບໃຈທາງ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ໂອເຄ ຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເນາະ. ໄປແລ້ວ ພີ່ນ້ອງ.